ສະບາຍດີທຸກຄົນ, ມື້ນີ້ໝໍຈະມາແນະນຳຟິລເລີເນາະ ທີ່ໃຊ້ຢູ່ໃນ MNV ຄືເປັນຟິລເລີອີລາສຕີ ເປັນແບຣນຂອງເກົາຫຼີ. ກໍຄືມັນຈະມີຢູ່ສາມເນື້ອເນາະ, ກໍຄືແມ່ນຕົວທີໜຶ່ງ ກໍຄືເປັນເນື້ອບາງເບົາ ກໍຄືເນື້ອອ່ອນ ເໝາະສຳລັບການເຕີມບໍລິເວນຕື້ນໆ ກໍຄືໜ້າຜາກ, ຂະໝັບ ຫຼືວ່າໃຕ້ຕາ ຫຼືວ່າສີດໂອລີອາຍ. ແລະ ຕົວທີສອງ ກໍຄືເປັນຕົວກາງໆ ເໝາະສຳລັບການເຕີມແກ້ມ, ຮ່ອງແກ້ມ ຫຼືວ່າສີດປາກ. ແລະ ຕົວທີສາມແມ່ນເປັນເນື້ອແຂງ. ເນື້ອແຂງແມ່ນເໝາະສຳລັບການປັບໂຄງໜ້າເນາະ, ປັບຮູບໜ້າ ເຮັດໃຫ້ກອບໜ້າຊັດເຈນຂຶ້ນ. ແມ່ນສີດຄາງບໍ່, ສີດດັງບໍ່ ຫຼືວ່າສີດລາຍບໍລິເວນກອບໜ້າເນາະ, ແຕ່ວ່າຈະສີດແບບຊັ້ນເລິກ. ແລ້ວບາດນີ້ການດູແລຕົວເອງຫຼັງການສີດໄປເນາະ, ການສັງເກດຕົວເອງ ແມ່ນໜຶ່ງມາ ເຮົາຈະສັງເກດເຫັນວ່າມັນອາດຈະມີຮອຍຊ້ຳບວມບໍລິເວນທີ່ສີດໄປເນາະ, ປະມານ 3 ຫາ 5 ມື້ມັນຈະດີຂຶ້ນ. ແລ້ວບາດນີ້ການສັງເກດຫຼັງສີດໄປ, ເວລາເຮົາສີດໄປປຶບ ໜຶ່ງມາບໍລິເວນທີ່ສີດມັນຊີດ, ແລະ ທີສອງມາມັນເຈັບ, ກໍຄືເຈັບຫຼາຍເນາະ, ເຈັບບໍ່ເຊົາ ແລະ ສີປ່ຽນໄປເປັນສີຄ້ຳສີມ່ວງເນາະ, ເປັນນິ້ມໆ, ອັນນັ້ນຫັ້ນແມ່ນເຮົາຕ້ອງຮີບກັບໄປຫາແພດ ຫຼືວ່າປຶກສາແພດເພື່ອແກ້ໄຂໃຫ້ທັນ. ຕໍ່ໄປແມ່ນໝໍກໍຂໍຝາກຄລີນິກເນາະ, ຄລີນິກ MNV ເນາະ. ຄລີນິກ MNV ຕັ້ງຢູ່ບ້ານຜາຂາວ ວີມໍ ຊັ້ນ 2, ຂຶ້ນມາຊັ້ນ 2 ຢູ່ກົງກັນຂ້າມກັບໂອຊາກະເນາະ. ທຸກຄົນຈະສັງເກດເຫັນ ສາມາດເຂົ້າມາປຶກສາໝໍຕົວຈິງໄດ້ ຫຼືມາປັບໂຄງໜ້າກັບໝໍ ຫຼືມາປຶກສາກ່ຽວກັບຫັດຖະການອື່ນໆໄດ້ເນາະ.